ອ້ຍ ພີ່ນ້ອງເນາະ ຂາກະລອຍແລ້ວ. ຕົງໆແດ່ນະ ນັ່ງຫ່ວງສູງແດ່. ໂອ້ ນັ່ງ ເຈົ້າອັນນັ້ນເດ້ ບໍ່ໄດ້ ບໍ່ໃຫ້ມັນເຫັນເດ້ ໃຫ້ມັນເຫັນນີ້ໄດ້. ອັນນັ້ນບໍ່? ເອີ ເອົາ ຕານັ່ງຕົງໆຕິ. ເອີ ບໍ່ໃຫ້ມັນເຫັນຂາຂ້ອຍຢຽດອອກນະ. ເຂົ້າໃຈບໍ່? ນີ້ນະ ເອົາຫຍັບມາອີກກໍໄດ້. ໃກ້ໆເນາະ. ເອີ ໃກ້ໆ ໃກ້ໆ ມັນບໍ່ສຳຄັນນະ ເນື້ອຫາມັນດີ ມັນກະຈ່າຍຄືກັນ. ແລ້ວຂ້ອຍເຮັດທີ່ 60 ເບິດ ບໍ່ຄ່ອຍມີລະ 40 30 ດຽວນີ້ ຄັນໜ້ອຍກໍຄືໜ້ອຍເລີຍດຽວນີ້ນະ. ຂ້ອຍໜ້ອຍ ຂ້ອຍຍອມຮັບຍັງໜ້ອຍຢູ່ ຂ້ອຍ ໜ້ອຍກໍຄືໜ້ອຍເລີຍນະ ສ່ວນຫຼາຍ ຄັນມັນເຫັນໜ້າເຈົ້ານີ້ 50 60 ແລ້ວ 70. ເອົາຍອດ ເຈົ້າຢາກເຫັນບໍ່? ເຈົ້າຢາກຮູ້ບໍ່? ເປັນຫຍັງຂ້ອຍເວລາໄປເຫັນຖະໜົນປະເທດໄທແລ້ວຕື່ນເຕັ້ນ? ໄປເຫັນຄົນທຳຖະໜົນກະຖ່າຍ, ໄປເຫັນຄົນຕີເສັ້ນກະຖ່າຍ, ໄປເຫັນຄົນກວາດຖະໜົນກະຖ່າຍຄລິບ, ມີຄວາມຕື່ນເຕັ້ນ, ມີຄວາມແບບສົງໄສເນາະ ຕະຫຼອດ. ເຈົ້າຢາກຮູ້ບໍ່ເຫດຜົນ? ເອົາມາເບິ່ງເດີ ມັນເປັນເພາະເຫດຜົນໃດ? ເຫດຜົນ ເພາະບ້ານເຮົາມັນເປັນແບບນີ້ ເລີຍມັນມີຂໍ້ແຕກຕ່າງ. ອ່ະ ເບິ່ງຊະ ນີ້ການສ້ອມຖະໜົນບ້ານເຮົາເດ້. ນີ້ ບໍ່ຍອດນີ້ ດຽວເຈົ້າຈະຂຶ້ນໃຫ້ຄົນເບິ່ງພ້ອມເລີຍ. ແນວນີ້ໄດ້ລະບໍ່? ເຮັດຫຍັງອັນນີ້ເຈົ້າ? ທາງຈັ່ງຊິບໍ່ເປັນຂຸມ. ເອົາຕີນເຂຍ ເອົາຢາງມາຕ່ອຍມາແລ້ວກໍເອົາຕີນເຂຍ ເອົານີ້ ເອົາຕີນເຂຍ ນີ້ເທໃສ່ ຕັກ ເພາະວ່າບໍ່ແມ່ນປະສົມປູນ ເອົາຕັກ ເອົານ້ຳປະສົມປູນຕັກໃສ່ ດູດິ ຢຽບເອົາ ດູດິ ຢຽບນີ້ ບໍ່ໄດ້ໃຊ້ ນີ້ເທັກໂນໂລຢີສະໄໝເກົ່າ ໃຊ້ຄຳນີ້ບໍ່ ເນີ້ຍ ຮະ ບໍ່ຍອດ ນີ້ຄືແບບວ່າຄວາມແຕກຕ່າງເນາະ. ເພາະສະນັ້ນແລ້ວ ພໍໄປເຫັນຂອງເຂົາເຈົ້າແລ້ວ ບໍ່ໃຫ້ຕື່ນເຕັ້ນຊິໄດ້ໃດຫັ້ນນະ. ຖາມວ່າການສ້ອມແບບນີ້ນະ ການສ້ອມແບບນີ້ ກໍຢາກໃຫ້ບໍ່ຍອດເຫັນໃນເມືອງໄທເນາະ ການທີ່ເຂົາເຈົ້າສ້ອມ. ໄອ້ແກັບນະ ເອົາແຄັບເດີ ແຄັບເປັນພາບ ແລ້ວກໍແປະຂຶ້ນໃຫ້ເພິ່ນເບິ່ງເລີຍ. ອັນນີ້ນະ ເອີ ແຄັບເປັນພາບ ເພາະວ່າວິດີໂອເຮົາເປີດແລ້ວເດ້ ກໍແຄັບເປັນພາບເພິ່ນເບິ່ງເລີຍວ່າ ຖະໜົນນະ ເບິ່ງຖະໜົນນະ. ເອົາ ດຽວບໍ່ເຈົ້າຈະແປະໄວ້ໃຫ້ຫັ້ນແຫຼະ. ບໍ່ໄດ້ມີອັນນັ້ນເລີຍນະ ເຫັນຢູ່ໃສ ຢາງມາຕ່ອຍ. ບໍ່ ເບິ່ງອັນດັບແລກກ່ອນ ເບິ່ງໂຕນີ້ ດຽວບໍ່ຈະແຄັບໃຫ້ເບິ່ງອີກເນາະທຸກຄົນ ດຽວບໍ່ຈະໃຫ້ ບໍ່ນະ ມີເສັ້ນ ບໍ່ມີເສັ້ນ ມັນກໍຍັງວ່າອີກເລື່ອງໜຶ່ງ. ຄືມັນບໍ່ມີຢູ່ແລ້ວເສັ້ນ. ບໍ່ ມັນບໍ່ມີດິນ ບໍ່ມີຢາງມາຕ່ອຍເລີຍນະ. ເອີ ອັນນີ້ນະ ມັນຫຼຸດອອກມາເບິດເລີຍ ບ່າວຍອດ ຄືມັນຫຼຸດອອກໝົດເລີຍນະ. ຄືຕົງນີ້ຢາງມາຕ່ອຍ ສ່ວນທີ່ເພິ່ນມາເຮັດນີ້ກະ ເພິ່ນຊິເອົາຢາງທີ່ແບບເຫຼວອະເທລົງກ່ອນ ແລ້ວເອົາໄອ້ຫີນ ແລ້ວກໍປະສົມກັບອັນນີ້ມາເທ ເຫັນບໍ່? ຢຽບໃຫ້ມັນມຸດເຂົ້າກັນ. ອັນນີ້ຄືເທັກໂນໂລຢີສະໄໝ ວ່າຈະອົດກັ້ນບໍ່ໄດ້ ເທັກໂນໂລຢີທຸກຄົນ ກໍຄືແບບວ່າ ພໍເຮົາເຫັນຂອງຄົນໄທແລ້ວ ເຂົາເຈົ້າຊິມີແຕ່ໃຊ້ເຄື່ອງຈັກ ເຄື່ອງຍົນ ແລ້ວກໍຄວາມທັນສະໄໝມາເຮັດ ສ້ອມແຊມ ບໍ່ວ່າສ້ອມແຊມ ຫຼືເປັນການເຮັດໃໝ່ກໍແລ້ວແຕ່ເນາະນະ. ຍັງອົດຫົວຢູ່ເລີຍ. ຄືອັນນີ້ໄປຕັກ ເພາະວ່າໄປຕັກ ປານຕັກປູນໄປສົມເຂົ້າຫ້ອງນ້ຳ ຕັກເທ ເທ ແລ້ວກໍຢຽບ ຢາງມາຕ່ອຍ ຢາງມາຕ່ອຍ. ບໍ່ ປົກກະຕິເຮົາເຫັນການທຳຖະໜົນເນາະ ອັນນີ້ກໍຂໍໂທດເນາະ ທີ່ແບບວ່າອາດຈະອົດຫົວບໍ່ໄດ້ນະ. ບໍ່ຈັກຊິເອົາມາໃຫ້ທຸກຄົນເບິ່ງ ການທຳຖະໜົນໃນປະເທດໄທ ເຂົາເຈົ້າສ້ອມ ດຽວບໍ່ຈັກຈະເອົາພາບມາໃຫ້ທຸກຄົນເບິ່ງ ເພາະວ່າ ບໍ່ ອັນນີ້ແບບວ່າສ້ອມເນາະ ປົກກະຕິເຮົາຈະໃຊ້ແບບລົດໂລເນາະ. ແມ່ນ. ມີນະລົດນະ ເຫັນບໍ່? ມີ. ແຕ່ວ່າເປັນຫຍັງຄືວ່າເອົາລົງໄປແລ້ວຍັງໄປຢຽບຂະຍຳຂະຍຳ ບໍ່ຈຳເປັນຕ້ອງຂະຍຳນະ. ສົມມຸດວ່າຊິເທລົງໄປ ລົດກໍມີ ກໍຄືບໍ່ຂັບມານະ. ຄືເອົາງ່າຍວ່າລົດ ໜຶ່ງ ຈະບອກວ່າງ່າຍແມ່ນປະຢັດງົບບໍ່ ສອງມາຄືແບບປະເປັນຈຸດໆຈັ່ງຊີ້ ບໍ່ຍອດ ບໍ່ໄດ້ແບບວ່າເຮັດຄືປະເທດໄທ ຖ້າພັງປຸບນີ້ຄືເອົາອອກ ຂູດອອກ ທຳໃໝ່ ດ້ວຍງົບປະມານ ດ້ວຍເງິນທີ່ເພິ່ນມີເນາະ. ອັນນີ້ແບບວ່າ ແຕ່ບໍ່ຮູ້ນະ ດ້ວຍອີ່ຫຍັງແລ້ວແຕ່ ມັນແບບວ່າດູມັກງ່າຍ ແລ້ວກໍດູແບບນ້ອຍໂພດ ເທເອົາແຄ່ຕົງນີ້ ຫຼຸມຕົງນີ້ກໍເທເອົາແຄ່ຫຼຸມຕົງນີ້. ບໍ່ຮູ້ວ່າທົ່ວຊິລົງບໍ່ຍອດບໍ່ ຄລິບນີ້ບໍ່ຮູ້ນະ ເພາະວ່າບໍ່ຍອດຫົວຫຼາຍເກີນໄປ. ໄອ້ ລະວັງເຂົາຢາກເສີຍປາກ. ບໍ່ຮູ້ວ່າຊິມີຄົນມາຄອມເມັນເສີຍປາກບໍ່ຍອດ ເພາະວ່າເບິ່ງນະ ເບິ່ງນະ ຂໍອະນຸຍາດນຳເນາະ ຖ້າຫາກວ່າຜູ້ໃດທີ່ບໍ່ ຄົນລາວນີ້ບໍ່ມັກບໍ່ຍອດກະເລື່ອນຜ່ານເດີ. ມັນຈະວ່າຄ້າຍໆແບບວ່າຊົງຊາ ເຫັນບໍ່? ຕັກລະຊົງຫັ້ນນະ ເອີ ແບບຊາສັກຫັ້ນນະ ເຫັນບໍ່? ມັນເນາະ ຄ່ອນຂ້າງທີ່ຈະແບບວ່າຂີ້ຄ້ານ ມັກງ່າຍພ້ອມ ແລ້ວກະອາດຈະດ້ວຍງົບປະມານພ້ອມບໍ່? ຮະ ແບບວ່າເຮົາເຫັນແລ້ວຄືມັນຕາລຸໂຕນເນາະ. ແມ່ນ. ຕາລຸໂຕນຢູ່ ເຮົາເຫັນ ຄືແບບວ່າດ້ວຍຄວາມຂີ້ຄ້ານມັກງ່າຍ ແລ້ວກະງົບປະມານຫຼືບໍ່ ແຕ່ຖາມວ່າຄວາມທັນສະໄໝຂອງລົດຂອງຫຍັງອະ ມັນກະແນ່ນອນແຫຼະ ມັນອາດຈະບໍ່ມີ ແຕ່ມັນກະພໍ ຈິງໆ ຖ້າເຮັດດ້ວຍຄວາມຕັ້ງໃຈ ມັນກະຊິມີສິ່ງທີ່ດີກວ່ານີ້ຢູ່ນະ. ບໍ່ຈັບກໍເຄີຍເຫັນຢູ່ເຂົາສ້ອມເນາະ. ແມ່ນໆໆ ແຕ່ອັນນີ້ແບບ ຄ້າຍໆວ່າຊົງຊານະ ຫຼືວ່າເຮັດແຄ່ໄດ້ອອກ ວ່າໄດ້ເຮັດ ໄດ້ເອົາໄປລາຍງານເພື່ອງົບປະມານທີ່ຈະເຂົ້າມາຊື່ໆບໍ່ ຫຼືຈັ່ງໃດ? ບໍ່ຮູ້ຄືກັນ. ເອົ້າ ນີ້ກໍໄດ້ ຄືຖ້າສ້ອມມັນຕ້ອງໃຫ້ມັນໃຊ້ໄດ້ນະ ບໍ່ເຈົ້າຄິດວ່າມັນຕ້ອງໃຫ້ມັນໃຊ້ໄດ້? ບໍ່ນະ ອັນໜຶ່ງມັນໃຊ້ໄດ້ກໍມັນບໍ່ຕິນະ ຄັນແມ່ນຖະໜົນເນາະ ເປັນຢາງມະຕອຍເນາະ ແລ້ວເອົາຢາງມະຕອຍເນີ້ຍໄປລາດ ໄມ່ໄດ້ວ່າ ແຕ່ຄຸນດູຊັດໆນະ ຜົມຍັງໄມ່ໄດ້ເຫັນຢາງມະຕອຍເລີຍນະ ໄມ່ມີສີດຳ ມີແຕ່ຝຸ່ນດິນແດງ. ຄືມັນຫຼຸດອອກໝົດແລ້ວບໍ່ຍອດ ເຂົາເຈົ້າ ຖະໜົນຖ້າເປັນປະເທດໄທ ເພິ່ນເຮັດໃໝ່ຕັ້ງແຕ່ໄອ້ 10 ປີກ່ອນແລ້ວ ຄືເພິ່ນຮື້ສ້ອມໃໝ່ນັ້ນລະ ແຕ່ອັນນີ້ຄືມັນ ຄືໜ້າຢາງມັນຫຼຸດອອກໝົດເລີຍ ເຂົ້າໃຈບໍ່? ໜ້າຢາງມັນຫຼຸດອອກ ທຸກຢ່າງມັນຫຼຸດອອກໝົດແລ້ວ ທີນີ້ຄືອັນນັ້ນມັນເປັນຫຼຸມລົງໄປເດ້ ກໍເທກົບເປັນແບບນັ້ນ ເຮັດແບບນັ້ນໄປ ແບບ ເອົາງ່າຍນະ ຜູ້ທີ່ຮັບເໝົານີ້ກໍບໍ່ຈຳເປັນຕ້ອງເອົາລົດທີ່ມີຄວາມກ້າວໜ້າຫຍັງ ເອົາແຄ່ແຮງງານຄົນນີ້ ບ່ອນໃດກໍເປັນຫຼຸມເນາະ ກໍປະສົມຢາງມະຕອຍກັບເທໃສ່ ເທໃສ່ແລ້ວກໍຢຽບ ເອົາຕີນຢຽບ ຢຽບ ເຫັນບໍ່? ມັນຄືບໍ່ແມ່ນການສ້ອມຖະໜົນ ຄ້າຍໆກັບເຮົາໄອ້ປ້ານກັນໄຖນານະ. ເອົ້າ ຈິງໆບໍ່ຍອດ? ໂອ້ຍ ຖ້າສ້ອມຖະໜົນນີ້ ເຮົາເຫັນໃນປະເທດໄທນີ້ ເຂົາເຈົ້າສ້ອມ ມັນຈະຕ້ອງເປັນເຄື່ອງມືທີ່ທັນສະໄໝ. ເປັນຄລິບແລກເລີຍທີ່ບໍ່ຍອດເຮັດຄລິບມາທີ່ບໍ່ຍອດເວົ້າບໍ່ອອກ. ເອົ້າ ບໍ່ໄດ້ແທ້ກໍມັນຈະມີອີກຕົວໜຶ່ງນະ ທີ່ເຂົາເຈົ້າເຮັດໄອ້ລີດຢາງ ເຫັນບໍ່? ທີ່ວ່າອັນນ້ອຍໆນີ້ກໍ ອໍ ເອັນ ຕຶກໆໆ ເອີ ນັ້ນກໍຍັງໄຄແດ່ ທີ່ເຂົາເຈົ້າເອົາໄປລີດ ເຂົາເຈົ້າໄປໃສ່ຫຍັງກໍ ອັນນີ້ບໍ່ແມ່ນ ປ້ານກັນໄຖນາ ຕັກ ເອີ ຕັກເບິ່ງ ໄອ້ ເອົາ ລອງເດີ ເຮັດລອງເດີ ຕັກ ເອົາຂຸຈວະ ແລ້ວກໍສວາດ ສວາດ ໄອ້ຄົນໜຶ່ງກໍເອົາ ຂໍອະນຸຍາດນຳທຸກຄົນເນາະ ເອົາຕີນລອດໆ ຄືມັນແບບວ່າ ມັນບໍ່ຄືການເຮັດຖະໜົນນະບໍ່ຍອດ ມັນຄືການແບບວ່າ ເຈົ້າເຮັດຫຍັງວະ ຫັ້ນນະ. ປານນັ້ນແຫຼະ ພໍເຮົາໄປເວົ້ານີ້ ຄືຊິມີຄົນຢາກມາເຊີຍເຮົາອີກນະເນີ້ຍ ຄືມັນເປັນຫຍັງທີ່ແບບ ມັນເປັນພາບທີ່ຕ້ອງເວົ້າອະ ເປັນພາບທີ່ມັນບໍ່ສົມຄວນເປັນແບບນີ້ນະ ເນາະບໍ່ຍອດເນາະ. ແບບເຫັນຄືບໍ່ຍອດນີ້ນະ ບໍ່ຈັກເວົ້ານະ ບໍ່ຍອດຍັງອົດຫົວບໍ່ໄດ້. ທຸກຄົນເບິ່ງເລີຍວ່າຄລິບບໍ່ຍອດນີ້ຊິ ທຸກຄລິບນີ້ຊິຫົວຂະໜາດນີ້ບໍ່ ຊິວ່າຊິຫົວເລາະຂະໜາດນີ້ ເພາະວ່າຄລິບນີ້ມັນເປັນແບບວ່າ ມັນພາບມັນພ້ອມ ແລ້ວກໍມັນ ເຮົາກໍເໝືອນກັບເຮົາບັນຍາຍຕາມເຫດການເນາະ ພາບທີ່ມັນອອກມານະ ມັນສະທ້ອນ ມັນກະຈີ້ນະທຸກຄົນ ວ່າມັນ ພວກເຈົ້າເຮັດຫຍັງຢູ່? ໂອເຄ ຄວາມບໍ່ທັນສະໄໝ ເຮົາກໍບໍ່ທັນສະໄໝເທົ່າປະເທດໄທ ແຕ່ເຮົາບໍ່ໄດ້ຫວັງຂະໜາດນັ້ນເນາະ ແຕ່ຢາກເຫັນແບບວ່າ ທີ່ມັນ ເຈົ້າເອົາລົດມາຈອດກັນຕົງນັ້ນນະ ລົດ ມີຢູ່ເນາະ. ເອີ ແລ້ວເຮັດຫຍັງກໍ່ຫັ້ນນະ. ໂອ້ ຖ້າເປັນປະເທດໄທດ່າຍັບເລີຍ ບອກຕົງເລີຍ ເຂົາດ່າຍັບເລີຍ. ບໍ່ ຄັນແບບນັ້ນນະ ບໍ່ຢ້ານວ່າ ຜູ້ຮັບເໝົາແບບນີ້ນະ ສົມມຸດວ່າມັນເປື້ອນນະ ຖະໜົນກໍເປັນຖະໜົນເປື້ອນ ແຕ່ວ່າບໍ່ຢ້ານວ່າເອົານ້ຳມາລ້າງກ່ອນດີກວ່າເນາະ ນ້ຳມາລ້າງແລ້ວກໍມາເຮັດ ເພາະວ່າອັນນີ້ມັນຂີ້ດິນແດງຢູ່ແລ້ວ. ບໍ່ແຈັບບໍ່ເຄີຍເຫັນເລີຍວ່າຂີ້ດິນແດງຈະຖືກນ້ຳລ້າງໂດຍຄົນ ເຫັນແຕ່ສ່ວນເຕັມທີ່ກໍຝົນຊະລ້າງ ສ່ຳໃດກໍສ່ຳນັ້ນ. ຄືຖະໜົນນີ້ນະ ທາງດຳຈະດຳປະມານສັກ 2-3 ເດືອນ ທີ່ເຫຼືອຈະເລີ່ມແດງ. ຖະໜົນນີ້ລາດຢາງນະ ແຕ່ມັນຈະແດງ. ເພາະຫຍັງ? ຢ່າງເຊັ່ນວ່າ ເສັ້ນທາງຫຼັກຕົວນີ້ເພິ່ນລາດຢາງຈິງ ແຕ່ເສັ້ນທາງລອງມັນເປັນດິນແດງເດ້. ຝຸ່ນເທົ່ານັ້ນກໍມາກົບຖະໜົນນະ. ພໍມາກົບຖະໜົນປຸບ ບາດນີ້ຄວາມແດງມັນກໍແດງເລີຍເດ້ບາດນີ້ ແລ້ວກໍບໍ່ມີການລ້າງເລີຍ. ບໍ່ແດງວ່າດິນແດງເນາະ ເຂົ້າໃຈວ່າຖະໜົນດິນແດງ. ເຮົາຄືມຸມມອງນີ້ນະ ຄືແບບວ່າລ້າງກ່ອນ ເຂົ້າໃຈບໍ່? ລ້າງກ່ອນແລ້ວຄ່ອຍມາສ້ອມ. ເຮົາເພາະວ່າເປັນດິນແດງຢູ່ແລ້ວ ພັດຊິເອົາຢາງມາຕ່ອຍນີ້ໄປລາດກັບດິນແດງ ມັນຊິເປັນຕາເບິ່ງບໍ່ຫັ້ນນະ? ຄືມັນໄຮ້ຈິນຕະນາການບໍ່ຍອດ. ມັນ ຄືບໍ່ແຈັບຈະໄປເບິ່ງຖະໜົນປະເທດໄທ ຫຼືວ່າໄປເບິ່ງການກໍ່ສ້າງຫຍັງກໍແລ້ວແຕ່ ບໍ່ແຈັບຈະໃຊ້ຄຳວ່າເໜືອຈິນຕະນາການ. ອໍ ແຕ່ພໍມາເຫັນອັນນີ້ແບບໄຮ້ຈິນຕະນາການ ເຫັນພາບນີ້ ໂອ້ຍ ແບບວ່າມັນເກີນຄຳວ່າລ້າສະໄໝ ລ້າຫຼັງ ມັນເກີນຄຳນັ້ນໄປແລ້ວອະ ມັນເຈົ້າວ່າບໍ່ນະ? ແຕ່ມັນສຸດທ້າຍແລ້ວມັນຢູ່ທີ່ຄວາມຄິດໄອເດຍຂອງຄົນ. ອັນນີ້ເປັນໄອເດຍຂອງເຂົາບໍ ຕ້ອງເຮັດແບບນີ້? ບໍ່ ເຮັດແບບນັ້ນກ່ອນ. ຄືແບບວ່າຕ້ອງທົດສອບກ່ອນວ່າ ເອີ ມັນລົງຮ່ອງດີແລ້ວນະ. ກໍແບບວ່າ ເອີ ເປັນອັນນັ້ນເດ້ ບາງເທື່ອກໍອາດຈະເປັນວິສະວະກໍໄດ້ນະ ແບບວ່າເປັນໂຍທາກໍໄດ້. ໂອ້ ແບບເທໃສ່ຫຼຸມນີ້ນະ. ເອີ ແລ້ວເອົາຕີນກົບໆ ແລ້ວກໍຢຽບໆໆ ກົດໆ ນີ້ນະ. ແມ່ນ ບໍ່ໜ້າຊິແມ່ນບໍ່ຍອດ ຂ້ອຍວ່າມັນ ໂອ້ ຄລິບວິດີໂອນີ້ກໍປະມານນີ້ເນາະທຸກຄົນ ເປັນເທັກໂນໂລຢີສະໄໝໃໝ່ຂອງຄົນເຮັດທາງຢູ່ລາວແລ້ວກັນເນາະ ຄົນເຮັດທາງຢູ່ລາວແລ້ວກັນ ເປັນການສ້າງເພື່ອຮັບງົບປະມານເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍຝາກໄວ້ປະມານນີ້ເນາະ ບ່າວຍອດເນາະ. ກໍລາທຸກຄົນໄປກ່ອນ ສະຫວັດດີຄັບຜົມ. ສະຫວັດດີຄັບ.